ນກໍຈະມີກະດານ Bitget ແລ້ວກໍຈະມີກະເປົາ Bitget ເນາະ ເຊິ່ງວ່າແມ່ນຕົວທຳອິດນີ້ເລີຍ. ມາຂັ້ນຕອນນີ້ກໍຖືວ່າສົມບູນເນາະ ເຂົ້າໄປຊື້ຂາຍໄດ້ເລີຍເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາພາເພື່ອນໆໄປສະໝັກກະດານ Bitget ເນາະ ເຊິ່ງເປັນກະດານຊື້ຂາຍຫຼຽນຄຣິບໂຕ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ເຊິ່ງວ່າຂ້າພະເຈົ້າຈະພາເພື່ອນໆໄປກວດສອບເບິ່ງກ່ອນວ່າກະດານ Bitget ນີ້ມັນເປັນກະດານອັນດັບທີເທົ່າໃດເນາະ. ເຮົາກໍສາມາດໄປຄົ້ນຫາຢູ່ Google Chrome ໄດ້ເລີຍເນາະ. ຕໍ່ຈາກນັ້ນເຮົາກໍພິມຄຳວ່າ Top Exchange ເບິ່ງເນາະ. ເຊິ່ງວ່າມັນຂຶ້ນມາແລ້ວເນາະ. ຈາກນັ້ນເພື່ອນໆກໍເຂົ້າໄປໂຕທຳອິດເລີຍເນາະ. ເຊິ່ງວ່າມັນຈະລິງໄປຫາ CoinMarketCap ເນາະ. ໂຕນີ້ກໍຈະເປັນກະດານທັອບໆເນາະ ເຊິ່ງວ່າໃນນີ້ກໍອັນດັບໜຶ່ງກໍຈະເປັນກະດານ Binance ເນາະ, ສອງກໍຈະເປັນກະດານ Bybit ເນາະ. ຕໍ່ໆມາເລີຍ. ໃນນີ້ຂ້າພະເຈົ້າຈະພາເພື່ອນໆໄປສະໝັກໂຕກະດານ Bitget ເນາະ ເຊິ່ງເປັນກະດານອັນດັບທີຫົກ. ເຊິ່ງວ່າກະດານໂຕນີ້ເນາະ ເຮົາກໍສາມາດເຂົ້າໄປດາວໂຫຼດຢູ່ທີ່ Play Store ຫຼືວ່າ App Store ເນາະ. ເຊິ່ງວ່າຂ້າພະເຈົ້າຈະພາເພື່ອນໆໄປດາວໂຫຼດຢູ່ທີ່ Play Store. ຈາກນັ້ນເຮົາກໍຄົ້ນຫາກະດານນີ້ເນາະ. Bitget Exchange ເນາະ. ມັນກໍຈະມີກະດານ Bitget ແລ້ວກໍຈະມີກະເປົາ Bitget ເນາະ ເຊິ່ງວ່າແມ່ນຕົວທຳອິດນີ້ເລີຍ. ຖ້າວ່າຜູ້ໃດຍັງບໍ່ທັນຕິດຕັ້ງເນາະ ກໍເຂົ້າໄປຕິດຕັ້ງໄດ້ເລີຍ ເຊິ່ງວ່າຂ້າພະເຈົ້າໄດ້ຕິດຕັ້ງແລ້ວເນາະ. ກົດເຂົ້າໄປເລີຍ. ຈາກນັ້ນກໍກົດເປີດ. ມາຮອດຂັ້ນຕອນນີ້ເນາະ ມັນກໍຈະມີຢູ່ສອງບ່ອນເນາະ. ອັນນີ້ເຮົາສາມາດລົງທະບຽນຜ່ານເບີໂທໄດ້ ຫຼືວ່າລົງທະບຽນຜ່ານອີເມວເນາະ. ເຊິ່ງວ່າຂ້າພະເຈົ້າຈະລົງທະບຽນຜ່ານອີເມວເນາະ. ຕົວນີ້ເຮົາກໍໃສ່ອີເມວໄດ້ເລີຍ. ຫ້ອງນີ້ກໍໃສ່ລະຫັດຜ່ານເນາະ ເຊິ່ງວ່າລະຫັດຜ່ານກໍຢ່າງໜ້ອຍກໍແປດໂຕເນາະ. ເຮົາກໍໃສ່ພາສາອັງກິດຕົວພິມໃຫຍ່ຕົວໜຶ່ງ ພິມນ້ອຍຕົວໜຶ່ງ ແລ້ວກໍຕົວເລກ ແລ້ວກໍຕາມດ້ວຍຕົວອັກສອນ. ແລ້ວຈາກນັ້ນກໍກົດຕິກນີ້ເນາະ. ແລ້ວຕົວນີ້ເນາະ ອັນນີ້ກໍຈະມີເລກແນະນຳເນາະ. ຜູ້ໃດບໍ່ມີເລກແນະນຳກໍເອົາເລກແນະນຳຂອງຂ້າພະເຈົ້າກໍໄດ້ເນາະ. ຈາກນັ້ນກໍກົດສ້າງບັນຊີເນາະ ແລ້ວລະບົບກໍຈະສົ່ງລະຫັດຢືນຢັນເຂົ້າໄປທາງອີເມວເນາະ. ເຮົາໄປເອົາລະຫັດຢືນຢັນທາງອີເມວ ແລ້ວມາວາງໃສ່ເນາະ. ຈາກນັ້ນເຮົາກໍກົດເຂົ້າໄປຢືນຢັນຕົວຕົນເນາະ. ຈາກນັ້ນເຮົາກໍກົດຢືນຢັນໄດ້ເລີຍ. ໃນນີ້ມັນກໍຈະບອກລາຍລະອຽດເນາະ. ໃນນີ້ເຮົາກໍຈະມາເລືອກປະເທດທີ່ເຮົາຢູ່ປັດຈຸບັນເນາະ ແລ້ວກໍເຮົາກໍໃສ່ເອກະສານທີ່ເຮົາຢູ່ນີ້ ກໍໃສ່ປະເທດລາວເນາະ. ຕົວນີ້ກໍຈະເປັນປະເພດເອກະສານທີ່ເຮົາສາມາດຢືນຢັນໄດ້ເລີຍເນາະ. ເຊິ່ງວ່າຂ້າພະເຈົ້າຈະມາເລືອກໂຕໃບຂັບຂີ່ເນາະ. ຈາກນັ້ນເຮົາກໍກົດຕໍ່ໄປ. ຈາກນັ້ນກໍກົດດຳເນີນການຕໍ່ເລີຍເນາະ. ເຮົາກໍມາກວດເບິ່ງເອກະສານຂອງເຮົາເນາະ, ຖ້າຄົບຖ້ວນແລ້ວເຮົາກໍກົດຕໍ່ໄປເລີຍ. ຕໍ່ໄປເຮົາກໍໃສ່ດ້ານຫຼັງເນາະ ຂອງເອກະສານ. ກົດຕໍ່ໄປໄດ້ເລີຍ. ຂັ້ນຕອນຕໍ່ໄປເຮົາກໍຈະມາເຊລຟີເນາະ, ມາສະແກນໃບໜ້າເນາະ. ມາຂັ້ນຕອນນີ້ກໍຖືວ່າສົມບູນເນາະ. ແລະຈາກນັ້ນມັນກໍຈະບອກວ່າຢູ່ໃນຂັ້ນຕອນການກວດສອບເນາະ, ກໍກົດຢືນຢັນໄດ້ເລີຍ. ກໍກົດກັບຄືນ. ໂອເຄ ພຽງເທົ່ານີ້ເອງເຮົາກໍໄດ້ກະດານ Bitget ມາເປັນທີ່ຮຽບຮ້ອຍເນາະ. ເຮົາກໍເຂົ້າໄປເບິ່ງແຕ່ລະເມນູຕ່າງໆໄດ້ເລີຍນະ, ມັນກໍຄືກັບກະດານຕົວອື່ນຫັ້ນແຫຼະນະ, ເຮົາກໍເຂົ້າໄປຊື້ຂາຍໄດ້ເລີຍເນາະ. ຂັ້ນຕອນໃນການລົງທະບຽນ ແລະ ການຢືນຢັນຕົວຕົນກະດານ Bitget ກໍມີພຽງເທົ່ານີ້. ຄລິບຕໍ່ໄປຈະມາຣີວິວໃນການນຳໃຊ້ກະດານນີ້ເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.